ກໍ່ກົ້ນກະໝ່ອງແບບລາຍສອງຂັດບີ. ເລີ່ມຕົ້ນ ເສັ້ນທີໜຶ່ງ ຍົກສອງຂ້າມສອງ ຍົກສອງຂ້າມສອງໄປເລີຍ. ເສັ້ນທີສອງ ຍົກໜຶ່ງຂ້າມສອງ ຍົກສອງຂ້າມໜຶ່ງ ຍົກໜຶ່ງຂ້າມສອງ ຍົກສອງຂ້າມໜຶ່ງ. ເສັ້ນທີສາມ ຂ້າມສອງ ຍົກສອງ ຂ້າມສອງ ຍົກສອງໄປເລີຍ. ເສັ້ນທີສີ່ ຂ້າມໜຶ່ງ ຍົກສອງ ຂ້າມສອງ ຍົກໜຶ່ງ ຂ້າມໜຶ່ງ ຍົກສອງ ຂ້າມສອງ ຍົກໜຶ່ງ. ເສັ້ນທີຫ້າ ຍົກສອງ ຂ້າມສອງ ຍົກສອງ ຂ້າມສອງໄປເລີຍ. ເສັ້ນທີຫົກ ຂ້າມໜຶ່ງ ຍົກສອງ ບໍ່ແມ່ນ ຍົກໜຶ່ງ ຂ້າມສອງ ຍົກສອງ ຂ້າມໜຶ່ງ ຍົກໜຶ່ງ ຂ້າມສອງ ຍົກສອງ ຂ້າມໜຶ່ງເນາະ. ເບື້ອງນີ້ກໍສານຄືກັນ. ຄ່ອຍມາເບື້ອງນີ້ ເບື້ອງນີ້ກໍແມ່ນເລີ່ມຕົ້ນ ຍົກສອງ ຂ້າມສອງ ຍົກສອງ ຂ້າມສອງ ຍົກສອງ ຂ້າມສອງໄປເນາະ. ເບື້ອງນີ້ນັບໜຶ່ງໃໝ່ເນາະ. ເສັ້ນທີສອງກໍແມ່ນ ຍົກໜຶ່ງ ຂ້າມສອງ ຍົກສອງ ຂ້າມໜຶ່ງ ຍົກໜຶ່ງ ຂ້າມສອງ ຍົກສອງ ຂ້າມໜຶ່ງເນາະ. ເສັ້ນທີສາມກໍແມ່ນ ຂ້າມສອງ ຍົກສອງ ຂ້າມສອງ ຍົກສອງ. ເສັ້ນທີສີ່ ຂ້າມໜຶ່ງ ຍົກສອງ ຂ້າມສອງ ຍົກໜຶ່ງ ຂ້າມໜຶ່ງ ຍົກສອງ ຂ້າມສອງ ຍົກໜຶ່ງ. ເສັ້ນທີຫ້າ ຄືກັບເສັ້ນທີໜຶ່ງເນາະ ຍົກສອງ ຂ້າມສອງ ຍົກສອງ ຂ້າມສອງໄປເລີຍ. ເສັ້ນທີຫົກ ຍົກໜຶ່ງ ຂ້າມສອງ ຍົກສອງ ຂ້າມໜຶ່ງ ຍົກໜຶ່ງ ຂ້າມສອງ ຍົກສອງ ຂ້າມໜຶ່ງ. ຫຼັງຈາກນີ້ເຮົາກໍຈັດຈ້ອນເຂົ້າເນາະ ຕອກເຂົ້າໃຫ້ມັນແຈບກັນແບບນີ້. ເຮົາສານແບບນີ້ໄປເລື້ອຍໆ ພໍຄວາມຕ້ອງການຂອງເຮົາ ເອົາຂ້າງລະ 21 ເສັ້ນເນາະ ສານເບື້ອງລະ 21 ເສັ້ນ. ຫຼັງຈາກພໍແລ້ວ ເຮົາກໍໃສ່ໄມ້ຂັດກົ້ນ. ອັນນີ້ແມ່ນກໍ່ກົ້ນກະໝ່ອງກະຢັງແບບລາຍສອງຂັດບີເນາະ. ຂັ້ນຕອນການກໍ່ກໍຈະໄດ້ປະມານນີ້. ນີ້ຂັດ ໃຊ້ໄມ້ຂັດກົ້ນແລ້ວກໍສຳເລັດຂັ້ນຕອນການກໍ່ກົ້ນກະໝ່ອງກະຢັງເນາະ.